ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູ. ມື້ນີ້ລູກຄ້າກໍຈະມາສັກລາຍສະໄຕໝາປ່າ, ເຊິ່ງລູກຄ້າເອົາແບບມາໃຫ້ຊ່າງເບິ່ງ, ຊ່າງກໍວ່າ ໂອເຄ ດຽວຊິຈັດແບບໃຫ້ໃໝ່, ເພາະວ່າແບບໂຕນີ້ມັນຈະຄືຂອງຄົນອື່ນຫຼາຍ. ເຮົາຕ້ອງສັກໂດຍບໍ່ຄືໃຜ, ມັນຕ້ອງເທ່ນະ, ມັນຕ້ອງເທ່ໃນແບບທີ່ເຮົາເປັນ. ຫຼັງຈາກທີ່ເຮົາເດີນເສັ້ນນຳໄປແລ້ວ, ເຮົາກໍນັດລູກຄ້າມາປັດເງົາລອບທີໜຶ່ງ. ຫຼັງຈາກລອບທີໜຶ່ງຜ່ານໄປ, ເຮົາກໍມາຕໍ່ລອບທີສອງ. ລອບທີສອງກໍຈະໄດ້ຢູ່ປະມານນີ້. ມັນເປັນຜືນແດງແບບນີ້ ບໍ່ເປັນຍ້ອນອື່ນເນາະ, ເພາະວ່າເປັນຍ້ອນຢາຊາກັດ ມັນຈະເປັນຜືນແດງ. ແລະມາຕໍ່ປັດເງົາລອບທີສາມ. ລອບທີສາມນີ້ ຊ່າງຈະມາເກັບທາງລຸ່ມແຖວກ້ອນຫີນ ຫຼືວ່າແຖວແມ່ນ້ຳ. ແຖວລຸ່ມນີ້ກໍຈະມີໝາປ່າອີກໂຕໜຶ່ງຢືນຢູ່ເທິງກ້ອນຫີນ. ແລະມາຕໍ່ປັດເງົາລອບທີສີ່ ແລະລອບທີສີ່ນີ້ຊ່າງຈະເອົາແຖວຫົວກັບແຖວຕາມັນກ່ອນ. ຕາລູກຄ້າເລືອກເປັນງານສີ ແລະມາຕໍ່ລອບທີຫ້າ. ລອບທີຫ້ານີ້ຊ່າງຈະເກັບແຖວໜ້າ ແລະມາຕໍ່ລອບທີຫົກ. ລອບທີຫົກນີ້ກໍສຳເລັດໄປເປັນທີ່ຮຽບຮ້ອຍ. ລວມທັງໝົດປັດເງົາແມ່ນຫົກລອບ ແລ້ວມາຕໍ່ກັບແລ່ນເສັ້ນ ພໍດີລວມໆເປັນແປດລອບ. ຢາຊາແມ່ນໝົດປະມານ 11-12 ຫຼອດ ແລະໃຊ້ເວລາໄປທັງໝົດ 50 ປາຍຊົ່ວໂມງ. ງານແບບນີ້ຈະເປັນສະໄຕແບບງານດອດ ເພາະວ່າຊ່າງຈະໃຊ້ເບີ 3 RL ປັດເງົາຈົນໝົດຫຼັງ. ງານນີ້ລູກຄ້າເລືອກແບບມາເອງ ແລະໃຫ້ຊ່າງອອກແບບໃຫ້. ທາງເທິງຈະເປັນຊື່ຂອງລູກຄ້າ ອາລັງ ແລະຈະມີໂມງ, ມີເດືອນ ແລະມີໝາປ່າ ອ້ອມຮອບດ້ວຍພູເຂົາ. ທາງລຸ່ມຈະມີພູເຂົາ, ມີສາຍນ້ຳ, ກ້ອນຫີນ, ຕົ້ນໄມ້ ແລະທີ່ສຳຄັນຈະມີໝາປ່າໂຕນ້ອຍ ທີ່ຢືນຢູ່ເທິງກ້ອນຫີນ ແລະລາຍໝາປ່ານີ້ບົ່ງບອກເຖິງຄວາມເປັນຜູ້ນຳ ແລະຄວາມຮັບຜິດຊອບ ແລະບາງປະເທດເຂົາຈະໝາຍເຖິງໝາປ່ານີ້ເປັນຜູ້ພິທັກໄປໃນໂລກຂອງວິນຍານ. ຍົກຕົວຢ່າງຄືໝາຫອນ, ໃນເວລາທີ່ມັນເຫັນຜີ ມັນກໍຈະຫອນ. ສຳລັບທ່ານໃດທີ່ມັກຜົນງານຊ່າງພອນ ສາມາດທັກຫາຊ່າງໄດ້ເນາະ. ຊ່າງຈະຢູ່ແຂວງຫຼວງນ້ຳທາ ບ້ານອຸດົມສິນ.